ມັກງານງ່າຍ ບໍ່ມີຄ່າໃຊ້ຈ່າຍລະຫວ່າງຖ້າງານ. ທາງບໍລິສັດຂອງເຮົາຈະມີທີ່ພັກໃຫ້ສະເພາະຜູ້ຍິງເດີ ແຕ່ຜູ້ຊາຍຈະບໍ່ໄດ້ມີທີ່ພັກໃຫ້ເນາະ. ແລະຕອນນີ້ຈະມາແຈ້ງງານ ພີ່ນ້ອງຜູ້ໃດທີ່ຢາກໄດ້ງານທີ່ຢູ່ໃນກຸງເທບເນາະ. ງານທີໜຶ່ງຈະເປັນງານແມ່ບ້ານພີ່ລ້ຽງນ້ອງ ຄ່າຈ້າງນາຍຈ້າງໃຫ້ 14,000 ເຖິງ 15,000 ເນາະ. ສະຖານທີ່ເຮັດງານນີ້ແມ່ນຢູ່ເພັດບູລີ ທີ່ບ້ານມີນາຍຈ້າງສີ່ຄົນ ຈະບໍ່ມີສັດລ້ຽງເນາະ. ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 3 ປີ 5 ເດືອນ ດູແລທັງເບິດໃນສ່ວນຂອງນ້ອງ. ສ່ວນໜ້າງານທີສອງຈະເປັນງານແມ່ບ້ານດູແລຜູ້ສູງອາຍຸ ຄ່າຈ້າງນາຍຈ້າງໃຫ້ເລີ່ມຕົ້ນ 15,000 ທີ່ບ້ານມີນາຍຈ້າງສອງຄົນເນາະ. ຂໍຄົນທີ່ໄປຢູ່ຈັງຫວັດອຸໄທທານີໄດ້ ເພາະວ່າຈະເປັນຢູ່ຕ່າງຈັງຫວັດເນາະ. ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ ອາຍຸ 70 ປີ ເພິ່ນຍັງຊ່ອຍເຫຼືອເຈົ້າຂອງໄດ້ ເນັ້ນຢູ່ເປັນເພື່ອນເນາະ ແລ້ວກໍທຳຄວາມສະອາດບ້ານ ກວາດບ້ານ ຖູບ້ານ. ສ່ວນໜ້າງານທີສາມຈະເປັນງານແມ່ບ້ານດູແລຜູ້ສູງອາຍຸຄືກັນເນາະ ເງິນເດືອນ 15,000 ສະຖານທີ່ເຮັດງານນີ້ແມ່ນຢູ່ບາງກ້ວຍ ທີ່ບ້ານມີນາຍຈ້າງໜຶ່ງຄົນເນາະ ມີແມ່ບ້ານຢູ່ແລ້ວໜຶ່ງຄົນ ຂໍຄົນທີ່ຢູ່ຮ່ວມກັບຄົນອື່ນໄດ້ເນາະ. ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ ເພິ່ນອາຍຸຫຼາຍ ແຕ່ເພິ່ນຍັງຊ່ອຍເຫຼືອເຈົ້າຂອງໄດ້ທຸກຢ່າງເນາະ. ແລະງານທີສີ່ຈະເປັນງານແມ່ບ້ານພີ່ລ້ຽງນ້ອງແລກເກີດ ໄປເຊົ້າເຢັນກັບເນາະ ຄ່າຈ້າງ 17,000 ເຖິງ 20,000 ສະຖານທີ່ເຮັດງານນີ້ແມ່ນຢູ່ທີ່ພະລາມ 9 ທີ່ບ້ານມີນາຍຈ້າງສາມຄົນ ແມວສອງເນາະ. ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີ. ສ່ວນໜ້າງານທີຫ້າຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 14,000 ເຖິງ 15,000 ບ່ອນເຮັດງານນີ້ແມ່ນຢູ່ຈະເລີນນະຄອນ ທີ່ບ້ານມີນາຍຈ້າງສີ່ຄົນ ບໍ່ມີສັດລ້ຽງ ເຮັດໜ້າທີ່ເບິ່ງນ້ອງສອງຄົນ ອາຍຸ 5 ປີ ແລ້ວກໍ 7 ປີ ດູແລທັງເບິດໃນສ່ວນຂອງນ້ອງ. ຕອນເຊົ້າກໍຕ້ອງອາບນ້ຳແຕ່ງໂຕໃຫ້ນ້ອງໄປໂຮງຮຽນເນາະ. ໜ້າງານທີຫົກຈະເປັນງານແມ່ບ້ານແມ່ຄົວເນາະ ອາຫານຈີນ ຕ້ອງການຄົນທີ່ເຮັດອາຫານຈີນໄດ້ເນາະ ຄ່າຈ້າງ 18,000 ເຖິງ 20,000 ບ່ອນເຮັດງານນີ້ແມ່ນຢູ່ຊົນບູລີ. ຂໍຄົນທີ່ເຮັດແນວກິນໄດ້ ຕ້ອງການພໍ່ຄົວເນາະ ຄົນທີ່ເຮັດອາຫານຈີນໄດ້ ແລະກໍໄປຢູ່ຕ່າງຈັງຫວັດໄດ້ ເພາະວ່າຢູ່ຈັງຫວັດຊົນບູລີເນາະ ເງິນເດືອນກໍຖືວ່າສູງເລີຍທຸກຄົນ. ງານທີເຈັດຈະເປັນງານແມ່ບ້ານໄປເຊົ້າເຢັນກັບ ເງິນເດືອນ 15,000 ບ່ອນເຮັດງານນີ້ແມ່ນຢູ່ທ່າພະ ທີ່ບ້ານມີນາຍຈ້າງສີ່ຄົນເນາະ ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີ. ສ່ວນໜ້າງານທີແປດຈະເປັນງານແມ່ບ້ານຢູ່ປະຈຳ ເງິນເດືອນ 12,000 ບ່ອນເຮັດງານນີ້ແມ່ນຢູ່ທີ່ລາດບູລະນະ ທີ່ບ້ານມີນາຍຈ້າງຫ້າຄົນ ມີແມວໜຶ່ງໂຕເນາະ ໜ້າທີ່ທຳຄວາມສະອາດບ້ານ ກວາດບ້ານ ຖູບ້ານ ຊັກຜ້າ ລີດຜ້າ. ສ່ວນໜ້າງານທີເກົ້າຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 14,000 ເຖິງ 15,000 ບ່ອນເຮັດງານນີ້ແມ່ນຢູ່ປູນະວິຖີ ທີ່ບ້ານມີນາຍຈ້າງສາມຄົນ ບໍ່ມີສັດລ້ຽງ ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 3 ປີເນາະ ດູແລທັງເບິດໃນສ່ວນຂອງນ້ອງ. ສ່ວນງານສຸດທ້າຍ ງານທີ 10 ຈະເປັນງານແມ່ບ້ານຢູ່ປະຈຳ ເງິນເດືອນ 13,000 ບ່ອນເຮັດງານນີ້ແມ່ນຢູ່ບຶງກຸມ ຫຼືວ່າຢູ່ຊົນບູລີເນາະ ທີ່ບ້ານມີນາຍຈ້າງສາມຄົນ ບໍ່ມີສັດລ້ຽງ ກໍຄືຂໍຄົນທີ່ບໍ່ເມົາລົດ ເພາະວ່ານາຍຈ້າງອາດຈະໄປໆມາໆຢູ່ໃນກຸງເທບ. ໜ້າທີ່ທຳຄວາມສະອາດບ້ານ ກວາດບ້ານ ຖູບ້ານ ຊັກຜ້າ ລີດຜ້າເນາະ. ທຸກງານທີ່ຂ້ອຍອ່ານໄປຄືມີວັນຢຸດໃຫ້ 4 ວັນ ບໍ່ຢຸດແມ່ນໄດ້ໂອທີວັນລະ 500. ຜູ້ໃດສົນໃຈງານແຖວໃດກໍຢ່າລືມເດີ ເຂົ້າມາສະໝັກໄດ້ຢູ່ທີ່ຈະລັນ 82/1 ເຮົາເປີດໃຫ້ບໍລິການທຸກມື້ເດີ. ສຳລັບມື້ນີ້ລາໄປກ່ອນ ສະບາຍດີ.